ໂລ ສະບາຍດີເນາະ, ໃນມື້ນີ້ກະເປັນມື້ວັນທີ 12 ເນາະ ເດືອນ 7 ປີ 2024 ໄດ້ມາຮ່ວມກິນຮ່ວມທານ ໄດ້ມາທານອຸທິດໄປໃຫ້ດວງວິນຍານຂອງແມ່ຄຳເສົາ ລັດຕະນະທຳ ທີ່ໄດ້ລ່ວງລັບໄປແລ້ວ ຢູ່ທີ່ໃນວັດແດນເວີ ໂຄລາໂລ ເປັນວັດລືເນາະ. ອັນນີ້ກໍໄດ້ມາກິນມາທານເນາະ. ອັນນີ້ແມ່ນຮູບພະເຈົ້າຫຼວງທີ່ຕັ້ງໄວ້ໃນພະວິຫານເນາະ. ນີ້ກໍມີຫຼາຍໆສິ່ງຫຼາຍຢ່າງເນາະ, ກໍມີຂັນສິນ ມີຊ້າງມ້າງົວຄວາຍ ມີຕົ້ນເງິນຕົ້ນຄຳຕົ້ນໂພເນາະ. ອັນນີ້ກໍມານີ້ ອັນນີ້ກໍແມ່ນຜາສາດ ອັນກໍເຮືອນນ້ອຍ ຍັງບໍ່ແມ່ນຜາສາດແຫຼະ ກໍຍັງແມ່ນຜາສາດກໍວ່າໄດ້ເນາະ. ເຮືອນນ້ອຍນີ້ກໍໄດ້ຕົກແຕ່ງມາເປັນຍອດ ມີຍອດຫໍຜາສາດຢູ່ທາງເໜືອຫັ້ນ ເປັນຍອດຟ້າໄວ້ ກໍວ່າເປັນຫໍຜາສາດເນາະ, ທາງໃຕ້ກໍຄືວ່າເປັນເຮືອນເນາະ. ອັນນີ້ຂອງທີ່ຈັດອຸທິດໄປໃຫ້ອີ່ປູ່ແມ່ຄຳເສົາ ທີ່ໄດ້ລ່ວງລັບໄປແລ້ວນັ້ນເນາະ. ອັນນີ້ແມ່ນຫໍຜາສາດເດີ ນີ້ນະ. ອັນນີ້ໃນພະວິຫານຂອງວັດລືທີ່ໂຄລາໂດເດີ ອັນນີ້ນະ ໃນພະວິຫານນີ້ນະ ເປັນວັດລື ແລ້ວກໍມາຕາມແບບປະເພນີລືເຮົານີ້ແຫຼະ ແບບໄຕລືນີ້ແຫຼະ ເປັນວັດລື. ມື້ນີ້ມື້ວັນທີ 12 ກໍເປັນມື້ແຮນ ວັນທີ 13 ກໍໄດ້ເປັນມື້ຢາດນ້ຳເນາະ. ມື້ນີ້ເປັນວັນທີ 12 ກໍມີພີ່ນ້ອງກໍຫຼາຍໆບ້ານຫຼາຍເມືອງຫຼາຍລັດ ກໍໄດ້ມາເຂົ້າປະຕະອະນຸໂມທະນາທານນຳເນາະ. ດັ່ງນັ້ນກໍ ຄືຜູ້ຂ້ານີ້ກໍມາແຕ່ແຄນຊັດເນາະ, ຂັບລົດມາກໍເປັນໄລຍະທາງ 500 ປາຍກິໂລໄມເນາະ, ກໍໃຊ້ເວລາປະມານ 8 ຊົ່ວໂມງ ກໍໄດ້ເດີນທາງມາແຕ່ແຄນຊັດ ກໍໄດ້ມາຮ່ວມກິນຮ່ວມທານນຳປູ່ແມ່ຄຳເສົາທີ່ໄດ້ລ່ວງລັບໄປແລ້ວນັ້ນເນາະ. ນີ້ກໍມີຍາດຕິພີ່ນ້ອງເພິ່ນມາແຕ່ໄກ ກໍໄດ້ມາຮ່ວມກິນຮ່ວມທານເນາະ. ອັນນີ້ກໍແມ່ນນ້ອງສາວຂອງອີ່ປູ່ຄຳເສົາໂລດລະ. ອັນນີ້ກໍແມ່ນອະດີດພັນລະຍາຂອງແມ່ຄຳເສົາ ລັດຕະນະ ນັ້ນແຫຼະ ທີ່ໄດ້ຫາກິນຫາທານຄູ່ມື້ນີ້. ນີ້ກໍແມ່ນພີ່ນ້ອງເນາະ ພີ່ນ້ອງ ຍາດຕິພີ່ນ້ອງຂອງແກລະເດີ. ອັນນີ້ກໍຊິໄດ້ມາ ພີ່ນ້ອງທາງໄກກໍໄດ້ມາຫຼາຍ ພີ່ນ້ອງທາງໃກ້ກໍມາຫຼາຍເນາະ. ອັນນີ້ກໍແມ່ນລູກແມ່ນຫຼານ ຍາດຕິພີ່ນ້ອງ ຊິໄດ້ມາຮ່ວມກິນຮ່ວມທານເດີ. ອັນນີ້ກໍມີຫຼາຍໆຄົນເນາະ. ອັນນີ້ກໍມີແມ່ນພີ່ນ້ອງແດນເວີເຮົານີ້ແຫຼະ ອັນນີ້ນະ ຄົນເຖົ້າຄົນແກ່ ພີ່ນ້ອງແດນເວີນີ້ແຫຼະ. ອັນນີ້ກໍເປັນແມ່ຫຼວງນານ ນີ້ກໍຮູ້ຈັກຢູ່ເນາະ. ອັນນີ້ກໍແຕ່ບ້ານເຮົາ ບ້ານນາຄຳ ຮູ້ຈັກແຫຼະ ແມ່ຫຼວງນານນີ້ ຮູ້ຈັກຢູ່. ອັນນີ້ກໍປູ່ແມ່ວັນເນາະ. ອັນນີ້ກໍພ້ອມດ້ວຍຄອບຄົວລູກຫຼານມາພ້ອມເນາະ. ອັນນີ້ກໍແຕ່ບ້ານນາຄຳເຮົາແຫຼະ. ເອີ ພໍ່ແລນ Hi, how are you? Saya, hi, how are you? Are you okay, Saya, today? Okay? How about you, ພໍ່ແລນ? Okay? Okay. I'll go outside. ຕໍ່ໄປກໍຈະໄດ້ໄປເບິ່ງອັນນ່າແມ່ຄົວທາງນັ້ນ ແລ້ວກໍມີລູກມີຫຼານ ເພິ່ນກໍກະກຽມຫາກິນຫາທານຢູ່ທາງນອກເນາະ. ກໍຈະໄດ້ໄປເບິ່ງທາງນອກເບິ່ງວ່າເປັນແບບໃດເນາະ. ກໍແມ່ນຄົນເຖົ້າຄົນແກ່ລະ ຫາແຮນມາຊ່ວຍ ມາເບິ່ງມາແຍງຊ່ວຍກັນເນາະ. ອັນນີ້ກໍອັນແມ່ນອາຟອງ ເພິ່ນວ່າມາແຕ່ຄາລິຟໍເນຍເນາະ. ອາແມ່ແດງນີ້ເພິ່ນກໍຢູ່ນີ້ລະ ເພິ່ນເປັນປະທານອາວຸໂສຢູ່ທີ່ວັດລາວລື ແດນເວີ ໂຄລາໂດນີ້ແຫຼະເນາະ ນີ້ເນາະ. ຈະໄດ້ໄປເບິ່ງທາງນອກກັນເນາະ ເບິ່ງກັນເປັນຈັ່ງໃດເນາະ ທາງນອກທາງແມ່ຄົວນີ້ ເຂົາເຈົ້າກະກຽມແບບໃດກໍໄປເບິ່ງຂະແຍງໄປເນາະ ເພາະວ່າຈະໄດ້ໄປຖ່າຍແມ່ຄົວເບິ່ງ ວ່າແມ່ຄົວນີ້ກໍເອົາໃຈໃສ່ຈັ່ງໃດ ເພິ່ນເຮັດຈັ່ງໃດ ການຢູ່ກິນຈັ່ງໃດເນາະ. ອັນນີ້ກໍອອກມາທາງນອກນີ້ກໍເປັນແບບນີ້ເນາະ ຈະໄດ້ໄປເບິ່ງວ່າເປັນແບບໃດເນາະ. ອັນນີ້ກໍຫໍໄປທາງນີ້ລະ ມີທັງຫ້ອງນ້ຳ ອັນນີ້ກໍມີຫ້ອງນ້ຳ ໄປທາງຫ້ອງນ້ຳ ອອກໄປທາງນອກນີ້ແຫຼະເນາະ. ອັນນີ້ກໍຈະໄດ້ໄປເບິ່ງທາງນອກວ່າເປັນຈັ່ງໃດເນາະ. ອັນນີ້ກໍໄປເບິ່ງໄປແຍງນຳກັນ ເປັນຈັ່ງໃດກັນເນາະ. ເອົາ ໄປເບິ່ງດູ ເບິ່ງດູ. ໂອ້ ມື້ນີ້ອາກາດຮ້ອນເນາະ. ໂອ້ ເທມເປີເຈີແມ່ນ 100 ປາຍພຸ້ນແຫຼະນີ້ນະ. ມື້ນີ້ອາກາດຮ້ອນ ກໍມື້ນີ້ກໍຍັງບໍ່ທັນມີເຕີເນາະ ຍັງບໍ່ທັນມີຄົນມາຫຼາຍເຕີເນາະ. ກໍລົດກໍຍັງມີຫຼາຍເນາະ ຈັກໜ້ອຍຕໍ່ໄປອາດຈະມີຄົນຫຼາຍຢູ່ ເພາະວ່າໃນເວລານີ້ກຳລັງຮ້ອນ ກໍຍັງເຊົ້າຢູ່ ພີ່ນ້ອງໄປວຽກໄປການໄປງານກໍຍັງບໍ່ທັນມາເຕີເນາະ. ອັນນີ້ກໍມີກັບພີ່ນ້ອງໄກໆນີ້ແຫຼະ ພີ່ນ້ອງໃກ້ໆເຮົານີ້ ອັນນີ້ເປັນພະວິຫານທາງນອກເນາະ. ມື້ນີ້ປະມານ 3 ໂມງ ຫຼື 4 ໂມງນີ້ ກໍຈະໄດ້ແຫ່ຕຸນກະລາປຶກຕ່າງໆ ເອວເລັບພະວິຫານນີ້ປະມານສາມຮອບ ເອົາເຂົ້າໄປໃນພະວິຫານແລ້ວ ກໍຈະໄດ້ເລີ່ມຕຸນໄຫວ້ພະຮັບສິນໄປເນາະ. ເອົາ ກໍໃຫ້ຕິດຕາມໄປນຳກັນເດີ ພໍ່ແມ່ພີ່ນ້ອງທາງນັ້ນກໍເບິ່ງກັນໄປນຳກັນເນາະ ເພາະວ່າການກິນການຕານແບບປະເພນີໄຕລື່ນນີ້ ມັນເປັນແບບໃດເນາະ. ອັນນີ້ຢູ່ທາງນອກຫໍນີ້ກໍຍັງມີຄົນມາຂາຍເຄື່ອງຂາຍຂອງເນາະ ມີຂາຍໜັງປ້ອງບໍ ເຂົ້າຄົບເຂົ້າແຄບ ກໍມີຫຼາຍສິ່ງຫຼາຍຢ່າງຢູ່ນຳມາຂາຍນັ້ນນະ. ອັນນີ້ກໍເນາະ ເປັນນ້ຳພິກນ້ຳແຈ່ວທັງກໍມີ ອັນນີ້ກໍເຂົ້າຄົບເຂົ້າແຄບ ໝາກຖົ່ວຕຸ້ມກໍມີເນາະ ຫຼາຍສິ່ງຫຼາຍຢ່າງຢູ່ທີ່ພີ່ນ້ອງຜູ້ເຖົ້າຄົນແກ່ນີ້ລະເຮັດ ເພາະວ່າເພິ່ນບໍ່ມີໄປວຽກໄປການ ເພິ່ນກໍຢູ່ລາໄວ້ກໍເຮັດເນາະ ເຮັດໄດ້ເທົ່າໃດກໍເອົາມາຂາຍ ກໍເປັນພິເສດຂຶ້ນຂອງຄົນເຖົ້າຄົນແກ່ ທີ່ເຮັດກັບຕີນກັບມືເຮົານີ້ລະ ນີ້ນະ. ເອົາ ໄປເບິ່ງທາງໃນເບິ່ງດູເນາະ ເບິ່ງທາງໃນເຂົາເຈົ້າມີການມ່ວນການຊື່ນເປັນແບບໃດເນາະ. ທາງໃນນີ້ກໍກຳລັງມີ ບໍ່ມີຄົນ ມີໂອນ້ອຍມາເຕີເດີ ທາງໃນນີ້ກໍມີແຕ່ວ່າແມ່ໂຄຊື່ໆເນາະ ແມ່ໂຄນີ້ກໍມາປັບປຸງຢູ່ນີ້ລະ ແມ່ໂຄນີ້. ແລງມາອາດຈະມີວົງດົນຕີ ມີຊາວໜຸ່ມມາຟ້ອນຢູ່ນີ້ ໃນວົງນີ້ເນາະ. ດຽວນີ້ກໍຍັງເຈົ້າຢູ່ ຊາວໜຸ່ມນັ້ນກໍຍັງບໍ່ທັນໄປເນາະ ຍັງບໍ່ທັນກັບວຽກກັບງານເທື່ອເນາະ. ອັນນີ້ກໍເອົາ ຄອຍເບິ່ງພະຍານຳກັນເນາະ ກໍມີພີ່ນ້ອງໄດ້ມາຮ່ວມກິນຮ່ວມຕານ ມີມາແຕ່ໄກເນາະ. ອັນນີ້ກໍລູກໆຫຼານໆ ອັນນີ້ກໍລູກໆຫຼານໆ ຄຳເສົາໄດ້ມາຮ່ວມກິນຮ່ວມຕານນີ້. ອັນນີ້ກໍນ້າແສງກໍເປັນນ້ອງຊາຍ ເປັນສັດທາຜູ້ໜຶ່ງເນາະ ເພິ່ນກໍນ້ອງຊາຍ ນາງແສງ ລັດຕະນະທຳເນາະ ເພິ່ນກໍເປັນນ້ອງຊາຍຂອງເພິ່ນເນາະ. ສະບາຍດີເດີ ອັນເຖົ້າແກ່ອາວຸໂສໃນໂຄໂລຣາໂດ ເດນເວີເນາະ ຫຼືໃນວັດລາວລືເນາະ ນີ້ເຖົ້າແກ່ແລ້ວລະເນາະ. ອັນນີ້ກໍເປັນລູກເປັນຫຼານແກກໍມີ ອັນນີ້ນະ. ເອົາ ກໍໄປເບິ່ງເນາະ ແມ່ໂຄເປັນຈັ່ງໃດເນາະ ແມ່ໂຄນີ້ ການຢູ່ການກິນນີ້ເປັນຈັ່ງໃດເນາະ ກໍໄປເບິ່ງດູ ເບິ່ງການຢູ່ການກິນເນາະ. ການຢູ່ການກິນຂອງແມ່ໂຄນີ້ກໍມີ ມີຮອດກາຟອກກາເຟເນາະ ເພາະວ່າຜູ້ໃດມັກຕາມໃຈມັກເນາະ ມັກອັນໃດກໍກິນ ມັກກາຟອກກາເຟກໍກິນໄປ ມັກເຫຼົ້າ ມັກເບ ມັກນ້ຳກໍດື່ມໄປເນາະ ເພາະວ່າຕາມໃຈມັກ. ກໍການກິນການຕານຂອງປະເພນີໄຕລື່ນນີ້ກໍມີແຕ່ເທົ່ານີ້ເນາະ ມີເຫຼົ້າ ມີເບ ມີຊີ້ນ ມີປາ ແລ້ວກໍກິນກໍລົມກັນໄປ ກິນກໍມ່ວນກັນໄປ ມີຫຍັງແດ່ ເປີດເບິ່ງດູ ເປີດເບິ່ງດູ ເປີດເບິ່ງດູ. ໂອ້ ອັນນີ້ມີໝູທອດເນາະ ໝູທອດ ຂາໝູ ຂາໝູທອດເນາະ. ຕໍ່ມານີ້ກໍແມ່ນໄກ່ທອດ ໄກ່ທອດ ໄກ່ທອດ ເປີດອີກດູ ໄກ່ທອດ ບໍ່ເຫັນຕົວນີ້ ອັນແມ່ນໄກ່ທອດເນາະ. ອັນນີ້ແມ່ນລາບ ກັບອັນນີ້ລາບໝູ ອັນນີ້ກໍແມ່ນຫໍ່ໜຶ້ງເນາະ ອັນນີ້ຍຳສະຫຼັດນັ້ນ ອັນນີ້ເປັນຍຳສະຫຼັດເດີ ອັນນີ້ນະເປັນຍຳສະຫຼັດເນາະ. ຕໍ່ໄປນີ້ແມ່ນຫຍັງແມ່ນ້ອຍ ເປີດເບິ່ງດູ ອັນນີ້ເບິ່ງດູ ເບິ່ງດູ ນີ້ແມ່ນຫຍັງນີ້? ໂອ້ ອັນນີ້ກໍແກງເອາະ ແກງເອາະເນາະ ອັນນີ້ເປັນແກງເອາະ ອັນນີ້ແກງເຜັດ ແກງເຜັດໃຕ້ ທາງເໜືອເຮົາເນາະ. ອັນນີ້ກໍມີຜັກສົ້ມ ມີແຈ່ວນ້ຳພິກ ກໍມີຫຼາຍສິ່ງຫຼາຍຢ່າງຢູ່ເນາະ ຂອງກິນນີ້ກໍນະ. ມື້ນີ້ກໍມື້ສ່ຳນີ້ ແລະ ມື້ອື່ນກໍຍັງມີຕໍ່ເນາະ ເພາະວ່າອັນນີ້ເປັນອາຫານກັບເຂົ້າເນາະ. ຕໍ່ໄປອາດຈະແມ່ນຂອງຫວານ ຂອງຫວານເນາະ ຂອງຫວານມີເຂົ້າຄົບ ເຂົ້າແຄບ ມີໝາກໄມ້ ໝາກແຕງໂມ ໝາກມ່ວງ ໝາກໂຖ ນ້ຳຫວານເນາະ. ກໍມີຫຼາຍສິ່ງຫຼາຍຢ່າງຢູ່ ຂອງກິນຫຼິ້ນນະ ນັ້ນແຫຼະເນາະ. ສະບາຍດີ ສະບາຍດີເນາະ ສະບາຍດີເດີແມ່ໂຄເອີຍ ສະບາຍດີ ສະບາຍດີ ແມ່ໂຄ ສະບາຍດີ ສະບາຍດີ. ອັນນີ້ກໍແມ່ໂຄເນາະ ສະບາຍດີເດີແມ່ໂຄ. ແມ່ໂຄເວົ້າກັບມັນລະເຮີ ແມ່ຫຼວງແສງ ປາກກັບມັນລະເຮີ ກັບມັນລະເຮີ ຄົນໜ້າແມ່ໂຄນີ້ຕິນີ້ ລູກຫຼານເຫຼົ່ານີ້ ອັນນີ້ແມ່ຫຼວງແສງ ຂອງເພິ່ນມາແຕ່ຄາລິຟໍເນຍ ມາແຕ່ຊັນຕາມາຣີເນາະ. ເພິ່ນກໍມາຊ່ອຍ ມາຊ່ອຍພີ່ນ້ອງເນາະ ລູກຫຼານມາຊ່ອຍກັນເດີ. ອັນນີ້ນະ ອັນນີ້ກໍແມ່ນລູກແມ່ນຫຼານໝົດ ອັນນີ້ເນາະ ມາຊ່ອຍເປັນແມ່ໂຄແລ້ວແຫຼະ ໂຄເນາະ. ເອົາ ຍັງຊິໄປເບິ່ງຫັ້ນ ອັນນີ້ແມ່ນຂຽວຂອງຟືນທຸ ຂຽວຊັ້ນເນາະ. ອັນນີ້ແມ່ໂຄເນາະ ໂອ້ ແມ່ໂຄກຳລັງໂຄ ອັນນີ້ຂຽວຊັ້ນ ແມ່ໂຄນີ້ ເຮັດຊັ້ນອັນນີ້ ນຳເຂົ້າໜຸ່ມມາ ເຂົ້າແອບຄື ເຂົ້າແອບຄື ອັນນີ້ກໍຍັງບໍ່ແຟດ ຮີດຄອງປະເພນີລືຢູ່ເນາະ ຢູ່ບ້ານຢູ່ເມືອງເຮົາກໍເຄີຍເຮັດມາ ມາອາເມລິກາກໍເຮັດເນາະ ເຮັດຄືເກົ່ານີ້ແຫຼະ. ໃຜມັກອັນໃດກໍເຮັດຄືເກົ່ານີ້ນະເນາະ. ທຸກສິ່ງທຸກຢ່າງກໍມີຄືແບບເມືອງລາວເຮົາຢູ່ເນາະ. ຢູ່ນີ້ຫາງ່າຍກວ່າເມືອງລາວເນາະ. ຢູ່ບ້ານເມືອງເຮົານີ້ກໍຍັງໄດ້ປູນເຂົ້າ ຕຳເຂົ້າ, ຢູ່ນີ້ມີເຂົ້າແປ້ງ ກໍເອົາເຂົ້າແປ້ງເຮັດເອົາກໍສະບາຍ ງ່າຍ ງ່າຍກວ່າເນາະ ທຸກສິ່ງທຸກຢ່າງ. ອັນນີ້ກໍມີເຮືອນເອໂກ ນີ້ກໍ ອັນນີ້ກໍອີວັນ ອີວັນຖອດຊະນີ້ ເອໂກ ແປງເອໂກ ອີວັນ ແປງເອໂກເນາະ ປານນີ້ນະ. ເອົາ ຖອດເອໂກຢູ່ ເອໂກກໍຈືນກໍມີເນາະ. ເອົາ ໂອເຄ ແລ້ວກໍມີຫຼາຍສິ່ງຫຼາຍຂອງກິນເນາະ. ໂອ້ ຍັງຊິເຮັດໄວ້ມື້ອື່ນກໍຍັງມີຫຼາຍຂອງກິນນະເນາະ ຈະມີຫຼາຍສິ່ງຫຼາຍຢ່າງຢູ່ຂອງກິນໄວ້ພີ່ນ້ອງມື້ອື່ນນະ. ກະໃນເຮືອນຄົວເຮົານີ້ກໍມີຫຼາຍສິ່ງຫຼາຍຢ່າງ ຈະເຮັດຈະທຳໄປນີ້ແຫຼະ. ນີ້ກໍມີແມ່ຄົວກໍຫຼາຍຄົນຫຼາຍຄົນ ພີ່ນ້ອງລູກຫຼານໄດ້ມາຊ່ວຍ. ອັນນີ້ເຮັດຫຍັງເນາະ ອັນນີ້ນະ ເຮັດຫຍັງເນາະ? ໂອ້ ຂ້ຽວນ້ຳອ້ອຍເນາະ ໃສ່ຂະໜົມປານເນາະ. ໂອ້ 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 ເຮັດແຊບໆ ເຮັດຫວານໆ ເຮັດລຳໆ ເດີແມ່ຄົວເດີ. ແຊບໆ ຫວານໆ ລຳໆ ເດີ. ແມ່ໄມ້ເຮັດນີ້ຫວານ ນະ. ໂອ້ ຫົວໜ້າເຮັດແລ້ວເນາະ. ພີ່ນ້ອງເມືອງລາວເພິ່ນກໍໃຫ້ຢູ່ແຫຼະເຂົາ. ເອົາ ໂອເຄເນາະ. ອັນນີ້ແມ່ຄົວກຳລັງເຮັດເຂົ້າຕົ້ມ ເຂົ້າໜົມ ເຂົ້າດອກສໍ້ ເຂົ້ານ້ຳຫວານໄປເນາະ ເຂົ້າໜົມປາດວ່າຫັ້ນນະ ເຂົ້າໜົມປາດ. ອັນນີ້ກໍຊື້ມາແຕ່ບ້ານແຕ່ເມືອງເຮົາເນາະ ບໍ່ແມ່ນມີຊື້ຢູ່ນີ້ເນາະ ຊື້ຢູ່ບ້ານຢູ່ເມືອງເຮົາມາ ເອົາວ່າເຂົ້າໜົມປາດວ່າ ກໍເອັນແມ່ນຂ້ຽວຂຸ້ນໆ ແລ້ວເປັນກ້ອນ ແລ້ວເອົາຜ້າປາດ ກໍວ່າເຂົ້າໜົມປາດແລ້ວເນາະ. ບໍ່ມີຊື່ເນາະ ເຮົາກໍວ່າໄປຕາມທີ່ເຮົາເຮັດ ຕາມຕີນຕາມມືເຮົາ. ໂອເຄ ແລ້ວຂອບໃຈຫຼາຍເດີແມ່ຄົວເອີຍເນາະ. ອັນນີ້ກໍເຕົາບັ້ງເຕົາແກັສໃນເຮືອນຄົວ ຢູ່ໃນວັດໂຄລາໂດນີ້ແຫຼະ ອັນນີ້ນະເນາະ. ອັນນີ້ນະ ກໍກວ້າງຂວາງຢູ່ ເຮືອນຄົວກໍມີທາງນອກອີກເນາະ ເພາະວ່າມີສະນ້ຳສະຫຍັງ ອາດຈະໄປໃຊ້ທາງນອກກໍໄດ້ຢູ່ເນາະ. ອັນນີ້ກໍ ມັນນີ້ເປັນສະນ້ຳລ້າງໝໍ້ລ້າງຫວານ ມີເຮືອນຕູ້ເຢັນ ມີສັງເນາະ. ອັນນີ້ກໍບ່ອນເກັບເຄື່ອງ ເປັນຜັກເປັນແປ້ງ ໂອ້ ຫຼາຍສິ່ງຫຼາຍຢ່າງກໍຍັງມີຢູ່ໃນຫໍໃນເຮືອນຄົວນີ້ເນາະ. ອັນນີ້ກໍເປັນບ່ອນເກັບເຄື່ອງເດີ ອັນນີ້ນະ ເຮືອນເກັບເຄື່ອງ ເກັບໄວ້ ສ້າງໄວ້ ສ້າງເອົາໄວ້ໃຊ້ພີ່ນ້ອງທີ່ໄດ້ມາກິນມາຕານເນາະ. ດັ່ງນັ້ນກໍຈຶ່ງ ອັນນີ້ກໍເປັນຜັກເປັນເຫຍື້ອ ກໍຈະໄດ້ເອົາກະກຽມເຮັດໃນມື້ອື່ນເນາະ. ຕອນນີ້ອອກໄປທາງນອກແລ້ວບັດນີ້ນະ ຈະໄດ້ກັບຄືນໄປທາງພະວິຫານອີກເນາະ. ອັນນີ້ແຫຼະເນາະ ອັນນີ້ກໍແມ່ຄົວຫຍັງເນາະ ເຮັດຫຍັງເນາະແມ່ຄົວເອີຍ. ອັນນີ້ເຮັດສະຫຼັດບໍ່ນີ້ນະ? ໂອ້ ເຮັດສະຫຼັດເນາະ ອັນນີ້ແມ່ຄົວເຮັດສະຫຼັດເດີນີ້ນະ. ໂອເຄ ບັດນີ້ພີ່ນ້ອງກໍມາກິນເຂົ້າກິນນ້ຳ ໃຜຮ່ວມກິນຮ່ວມຕານ ແລ້ວກໍມາກິນເຂົ້າກິນນ້ຳຄືກັນເນາະ. ພີ່ນ້ອງມາຮ່ວມກິນຮ່ວມຕານ ກຳລັງມາ ກຳລັງກິນເຂົ້າເດີ ນີ້ນະ. ຮາໂລ ສະບາຍດີ ສະບາຍດີ. ສະບາຍດີເນາະ. ສະບາຍດີ ສະບາຍດີ ຄົນເຖົ້າຄົນແກ່ໃນວັດປ່າໂຄລາໂດ ແລນໂບເຮົາເດີ ນີ້ນະ. ທຣິບນີ້ກໍຂໍຈົບໄວ້ຕອນນີ້ເນາະ ທຣິບໜ້າກໍຄ່ອຍຕໍ່ກັນໄປເນາະ. ຂອບໃຈຫຼາຍໆເດີ.